ເນື່ອງໃນໂອກາດການສະເຫຼີມສະຫຼອງວັນບຸນກຸດສົງການປີໃໝ່ລາວ ພ.ສ. 2560 ເຊິ່ງແມ່ນບຸນປະເພນີຂອງຊາວພຸດທີ່ໄດ້ສືບທອດກັນມາແຕ່ບູຮານະການ, ເຊິ່ງປີນີ້ກໍແມ່ນອີກປີໜຶ່ງທີ່ໄດ້ໝູນວຽນບັນຈົບຄົບຮອບມາອີກວາລະໜຶ່ງ. ສະເພາະຢູ່ພາຍໃນແຂວງຫຼວງນ້ຳທາ ກໍໄດ້ມີການຈັດພິທີຈຸດບັ້ງໄຟຂຶ້ນ ເພື່ອຂໍນ້ຳຟ້ານ້ຳຝົນຕາມການເຊື່ອຖືຂອງຊາວພຸດທະສາສະໜາ. ໃນວັນທີ 17 ເມສາ 2017 ຢູ່ທີ່ບ້ານວຽງເໜືອ ເມືອງຫຼວງນ້ຳທາ, ໂດຍການເຂົ້າຮ່ວມຂອງທ່ານ ທອງແດງ ສິດທິຊົນ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງຫຼວງນ້ຳທາ, ມີບັນດາການນຳຂອງເມືອງ, ອຳນາດການປົກຄອງບ້ານຫ້າບ້ານ ຄື ບ້ານວຽງເໜືອ, ວຽງໃຕ້, ບ້ານດ້ວງ, ບ້ານຄອນ ແລະ ບ້ານດອນຄູນ, ຕະຫຼອດຮອດຊາວຫຼວງນ້ຳທາເຂົ້າຮ່ວມຮັບຊົມຢ່າງຄຶກຄື້ນ. ເຊິ່ງບັ້ງໄຟທີ່ນຳມາຈຸດໃນຄັ້ງນີ້ມີທັງໝົດ 43 ບັ້ງ. ພ້ອມດຽວກັນນັ້ນ, ທາງບ້ານນ້ຳທຸງ ເມືອງຫຼວງນ້ຳທາ ກໍໄດ້ມີພິທີຈຸດບັ້ງໄຟຂຶ້ນເຊັ່ນດຽວກັນ, ເຊິ່ງບັ້ງໄຟທີ່ນຳມາຈຸດທັງໝົດ 110 ບັ້ງ. ພ້ອມດຽວກັນນັ້ນ, ທາງອຳນາດການປົກຄອງບ້ານວຽງໃຕ້, ບ້ານດອນຄູນ, ບ້ານນ້ຳທຸງ ໄດ້ສະແດງຄວາມຮູ້ສຶກຂອງຕົນວ່າ ງານຈຸດບັ້ງໄຟປີນີ້ກະມີບັນຍາກາດຟົດຟື້ນເນາະ, ກະມີຫຼາຍບ້ານເຂົ້າມາຮ່ວມ ເຮັດໃຫ້ຂະບວນການອັນນັ້ນເນາະ ຖືວ່າມີບັນຍາກາດເນາະ. ກະຢາກຝາກຝັງໃຫ້ພໍ່ແມ່ພີ່ນ້ອງຊາວບ້ານ ແລະ ຜູ້ສືບທອດ ຈົ່ງອະນຸລັກຮັກສາໃຫ້ບຸນປະເພນີອັນນີ້ຢູ່ຄູ່ບ້ານຄູ່ເມືອງນຳເຮົາຕະຫຼອດເນາະ. ວ່າຊັ້ນ ແຕ່ວ່າຂ້າພະເຈົ້າຊື່ທ່ານ ໄມ້ພາຍນ້ອຍ ເປັນເລຂາໜ່ວຍພັກບ້ານ ເປັນນາຍບ້ານບ້ານນ້ຳທຸງ. ຈັ່ງຊັ້ນລະ ມື້ນີ້ກໍເປັນມື້ວັນທີ 16 ເນາະ, ແຕ່ວ່າອີງໃສ່ຮີດຄອງປະເພນີຂອງບ້ານນ້ຳທຸງເຮົານີ້ ກໍຖືວ່າບຸນປີໃໝ່ລາວທີ່ໄດ້ໝູນວຽນມາຮອດອີກວາລະໜຶ່ງ. ຈັ່ງຊັ້ນ ພວກຂ້າພະເຈົ້າກໍຈຳເປັນໄດ້ເຮັດຕາມຮີດຄອງເນາະ, ເພາະວ່າອັນທີໜຶ່ງເປັນການຮັກສາຮີດຄອງປະເພນີຂອງເຜົ່າລືເຮົາ ທີ່ໄດ້ສືບຕໍ່ກັນມາຕັ້ງແຕ່ອັນນ່າ ປູ່ຍ່າຕາຍາຍຜ່ານມາພຸ້ນ ແລ້ວກໍແຕ່ລະປີຕ້ອງໄດ້ມີການເຮັດບັ້ງໄຟ ແລ້ວກໍຈູດຕາມຮີດຄອງ. ຈັ່ງຊັ້ນແລ້ວ ຖ້າເຮົາບໍ່ເຮັດກໍບໍ່ໄດ້ເນາະ, ຈຳເປັນຕ້ອງໄດ້ເຮັດຮີດຄອງ ເພາະວ່າອັນນີ້ຖິ້ມປະລະປ່ອຍບໍ່ໄດ້. ອັນນີ້ ອັນນ່າ ໃນນາມຕາງໜ້າໃຫ້ບ້ານວຽງໃຕ້ເນາະ ເປັນອັນນ່າ ຮອງນາຍບ້ານບ້ານວຽງໃຕ້ ແລ້ວກໍປີນີ້ຖືວ່າໄດ້ມາຈູດບັ້ງໄຟສາມັກຄີນຳບ້ານວຽງເໜືອ. ປີກາຍພວກເຮົາກໍໄດ້ມາຈູດຢູ່ນຳບ້ານວຽງເໜືອນີ້ ກໍມີຮູ້ສຶກວ່າມີຄວາມມ່ວນຊື່ນຫຼາຍ. ແມ່ນຫົວໜ້າສະຫະພັນບ້ານນ້ຳທຸງ ຊື່ນາງຈັນເພັງເນາະ. ອັນນີ້ແມ່ນຕາມຮີດຄອງປະເພນີເຮົາ ແຕ່ລະປີແມ່ນຈູດບັ້ງໄຟເນາະ. ຂ້າພະເຈົ້າກໍໄດ້ພາທີມງານເອື້ອຍນ້ອງສະຫະພັນແມ່ຍິງ ບັ້ງໄຟສະຫະພັນແມ່ຍິງກໍມີສອງບັ້ງເນາະ ເພື່ອວ່າຈູດຕາມຮີດຄອງປະເພນີເຮົາ. ອັນນີ້ກໍແມ່ນມີຄວາມຮູ້ສຶກດີໃຈທີ່ວ່າເອື້ອຍນ້ອງສະຫະພັນແມ່ຍິງທັງໝົດນີ້ກໍໃຫ້ຄວາມຮ່ວມໄມ້ຮ່ວມມືເນາະ ທີ່ວ່າການນຸ່ງຂອງຖືກໍໄດ້ໃສ່ອັນຊຸດຂອງລືເນາະ ໄດ້ໃສ່ຊຸດເຜົ່າລືເນາະ. ອັນນີ້ກໍສະແດງຄວາມດີໃຈເນາະ ທີ່ວ່າບຸນປະເພນີບັ້ງໄຟຂອງສະຫະພັນບ້ານນ້ຳທຸງເຮົາເນາະ. ອັນນີ້ກໍຢາກຂໍຮຽກຮ້ອງໃຫ້ທັງເອື້ອຍນ້ອງສະມາຊິກສະຫະພັນບ້ານນ້ຳທຸງ ແລ້ວກໍບ້ານອື່ນໆເນາະ ຢາກໃຫ້ເອົາຈິດໃສ່ໃຈເສຕາມຮີດຄອງປະເພນີເຮົາມີໄວ້ເນາະ. ພວກເຮົາຕ້ອງໄດ້ເຮັດແຕ່ລະປີເນາະ. ອັນນີ້ກໍຂ້າພະເຈົ້າກໍເວົ້າຫຍັງຫຼາຍບໍ່ໄດ້ ເພາະວ່າຄົນໃໝ່ໄດ້ເຮັດໃໝ່ ແລ້ວກໍມາຮອດນີ້ກໍຕ້ອງຂໍຂອບໃຈນຳທີມງານຖະແຫຼງຂ່າວເນາະ ທີ່ມາໃຫ້ຄຳແນະນຳໃຫ້ເນາະ. ຕ້ອງຂໍຂອບໃຈ ໂຊກດີປີໃໝ່ໝົດທຸກຄົນເນາະ.